ພວກເຈົ້າເຄີຍຍົກ CPU iPhone 12 Pro Max ແລ້ວຫຼືບໍ່? ພວກເຈົ້າຄິດວ່າມັນຍາກຫຼືບໍ່? ສຳລັບຂ້ອຍຄິດວ່າມັນບໍ່ໄດ້ຍາກເລີຍ, ຕັ້ງແຕ່ເຮົາເຮັດຕາມຂັ້ນຕອນຖືກເທັກນິກ. ດຽວເຮົາຈະມາສອນໃຫ້ລະອຽດພາຍໃນຄລິບນີ້. ຖ້າທ່ານໃດຍັງເຮັດບໍ່ເປັນ, ສາມາດຮັບຊົມ ແລະ ຮັບຟັງເພື່ອເກັບເອົາເທັກນິກ ແລະ ຄວາມຮູ້ດີໆໄປຝຶກ ແລະ ພັດທະນາຕົວເອງໄດ້. ມື້ນີ້ເຮົາຈະມາທຳການຍົກ CPU iPhone 12 Pro Max A14. ສຳລັບລຸ້ນນີ້ຂ້ອຍຄິດວ່າເຮັດງ່າຍທີ່ສຸດ, ເພາະວ່າລຸ້ນນີ້ກາວຢູ່ກ້ອງເມັດ CPU ຈະໜ້ອຍ. ກ່ອນທີ່ເຮົາຈະຍົກ, ເຮົາໄດ້ມາລອງເປີດເຄື່ອງໃຫ້ທຸກທ່ານເບິ່ງຕອນຕົ້ນຄລິບແລ້ວ. ຕອນນີ້ພວກເຮົາກຳລັງທຳການແຍກເມນບອດອອກຈາກກັນ ໂດຍການໃຊ້ຮອດແອເປົ່າຄວາມຮ້ອນໄປປະມານ 400 ອົງສາ, ລົມເບີ 6 ເປົ່າວົນໄປເລື້ອຍໆ ຈົນຕະກົ່ວລະລາຍ. ຄ່ອຍໆເອົາແຜ່ນມີດສັງກະສີຄ່ອຍໆແງະຕາມມຸມຮູນັອດຕ່າງໆ. ການແຍກບອດດ້ວຍຮອດແອ ສິ່ງສຳຄັນຕ້ອງວົນຮອດແອຢູ່ເລື້ອຍໆ ບໍ່ໃຫ້ຄວາມຮ້ອນອົມ. ຖ້າເປົ່າຈຶ້ງອາດຈະເຮັດໃຫ້ບອດດັບໄດ້. ຄ່ອຍໆເອົາມີດບາງແງະຕາມຈຸດ ເພື່ອເຊັກໃຫ້ແນ່ໃຈວ່າບອດແຍກອອກຈາກກັນໄດ້ຫຼືບໍ່. ຖ້າຮູ້ສຶກວ່າເມນບອດແຍກອອກຈາກກັນໄດ້ແລ້ວ, ໃຫ້ຄ່ອຍໆເອົາມືຈັບແລ້ວປີ້ນເມນບອດອອກ. ຂັ້ນຕອນຕໍ່ໄປໃຫ້ເຮົາມາທຳການອະນາໄມຊິລິໂຄນອອກກ່ອນ. ຊິລິໂຄນໂຕນີ້ເປັນຊິລິໂຄນລະບາຍຄວາມຮ້ອນຂອງ CPU, ເຮົາຕ້ອງໄດ້ແກະມັນອອກ. ຕໍ່ໄປເຮົາຈະນຳເມນບອດມາທຳການຂູດກາວອ້ອມໆ CPU. ເວລາຂູດກາວເຮົາຕ້ອງໜີບໃສ່ໂຕຈັບບອດໃຫ້ດີໃຫ້ແໜ້ນ. ຖ້າເຮົາໜີບໂຕຈັບບອດບໍ່ແໜ້ນ ອາດຈະເຮັດໃຫ້ບອດເຄື່ອນ ຫຼືວ່າ IC ເຄື່ອນໄດ້. ປັບມຸມກ້ອງໃຫ້ພໍດີສາຍຕາ. ເວລາຂູດກາວ ຂ້ອຍຈະໃຊ້ມີດເບີ 11 ໃນການຂູດເນາະ, ໃຊ້ຮອດແອຫົວເບີນ້ອຍ, ອຸນຫະພູມໃຊ້ປະມານ 280 ຫາ 290, ລົມໃຊ້ເບີ 6 ເນາະ, ລົມຈະແຮງໜ້ອຍໜຶ່ງ. ພະຍາຍາມເຄຍກາວໃຫ້ລະອຽດຕາມຊອກຕາມມຸມ. ຖ້າວ່າເຮົາເຄຍບໍ່ລະອຽດ, ເວລາເຮົາຍົກອອກມາ C ຫຼືວ່າ R ອາດຈະຕິດ CPU ອອກມາໄດ້ເນາະ, ອາດຈະມາເສຍເວລາໃນຕອນວາງອີກ. ນັ້ນເຮົາຕ້ອງເຮັດໃຫ້ມັນຈົບຕອນນີ້ເລີຍ. ຂັ້ນຕອນການຂູດນ້ຳໜັກມືກໍເຊັ່ນກັນ, ພະຍາຍາມຢ່າຂູດແຮງ, ບໍ່ຊັ້ນມັນຈະຂູດທະລຸລົງເລເຢີຂອງເມນບອດ. ໃຫ້ກະນ້ຳໜັກໃຫ້ພໍດີ. ຖ້າເຮັດ C ຫຼື R ໃນລາຍສຳຄັນຫຼຸດອອກ, ໃຫ້ຫາມາວາງໃສ່ກ່ອນ, ກ່ອນທີ່ຈະຍົກ CPU. ຖ້າບໍ່ຢາກໃຫ້ C ຫຼື R ຫຼຸດ, ຕ້ອງຍົກມີດຂຶ້ນຕົງໆ, ປາຍມີດຕ້ອງເປັນປາຍໃໝ່ຕະຫຼອດ, ບໍ່ໃຫ້ເປັນປາຍປູ້. ຖ້າປາຍມີດປູ້ຫຼາຍ, ອາດຈະງັດ C ຫຼຸດອອກງ່າຍ. ຂັ້ນຕອນການຍົກ, ຂ້ອຍຈະໃຊ້ອຸນຫະພູມ 340 ອົງສາ, ລົມບິດຈ້ຳສຸດນະ, ໃສ່ຝັກຕາມຈຸດເລັກນ້ອຍ. ພະຍາຍາມເປົ່າຄວາມຮ້ອນວົນໄປເມັດເລື້ອຍໆ. ສັງເກດເບິ່ງຝັກຕາມຂອບເມັດ, ມັນຈະເກີດການຟົດ ຫຼື ເດືອດນະ. ຖ້າວ່າຝັກຟົດແລ້ວເດືອດປະມານ 5 ວິ, ນັບໃນໃຈ ຫາ 7 ວິ, ຄ່ອຍໆແຍ່ມີດເຂົ້າໄປເນາະ, ແລ້ວເມັດມັນຈະເດ້ງອອກມາເອງງາມໆແບບນີ້ເລີຍ. ສັງເກດເນາະ, ຂາຈະຢູ່ຄົບຕາມທຸກຈຸດປົກກະຕິເນາະ, ບໍ່ມີລາຍຂາດ, ບໍ່ມີພື້ນຖະຫຼອກນະ, ອອກມາງາມແບບນີ້ເລີຍ. ຫຼັງຈາກເຮົາຍົກ CPU ອອກແລ້ວ, ເຮົາກໍສັງເກດເບິ່ງຕາມທຸກຈຸດເນາະ, ແລ້ວກໍໃຊ້ຫົວແລ້ງຄ່ອຍໆຂູດເນາະ, ກາວຢູ່ພື້ນບອດອອກເນາະ. ກາວໂຕນີ້ເນາະ, ເຮົາຂູດຕອນມັນຮ້ອນໆເນາະ, ຕອນກຳລັງຍົກ CPU ອອກຮ້ອນໆເນາະ, ມັນຈະຂູດອອກງ່າຍເນາະ. ຕອນນີ້ໃຊ້ຫົວແລ້ງເນາະ, ເບີ 8 ເນາະ, ແຄງ 45 ອົງສາເນາະ, ຄ່ອຍໆກວດໆໆພວກນີ້ອອກເນາະ. ບໍ່ຕ້ອງຢ້ານເນາະ, ລາຍມັນຊິຫຼຸດເນາະ, ລາຍມັນແຂງຢູ່ເນາະ. ສ່ວນຫຼາຍຫຼຸດກໍເປັນລາຍ NC ລາຍທີ່ບໍ່ໃຊ້ງານ. ພະຍາຍາມຂູດກາວພວກນີ້ອອກໃຫ້ໄວທີ່ສຸດເນາະ, ຕອນບອດທີ່ກຳລັງຮ້ອນຢູ່, ຕອນຍົກສົດໆ. ມືຕ້ອງນິ່ງ, ຕ້ອງແມ່ນຍຳ, ພະຍາຍາມຢ່າໄປເຄຍ R ຫຼືວ່າ C ຕົງຂ້າງຫຼຸດອອກ. ກ່ອນເຮົາຈະເຮັດໄດ້ສ່ຳນີ້, ເຮົາກໍຕ້ອງຝຶກມາຫຼາຍບອດເຕີບ. ບໍ່ມີຫຍັງທີ່ຈະໄດ້ມາງ່າຍໆໂດຍບໍ່ພະຍາຍາມ. ທຸກສິ່ງທຸກຢ່າງໄດ້ມາລ້ວນແຕ່ມີຄວາມພະຍາຍາມ, ມີຄວາມຝຶກຝົນ. ໃນຂັ້ນຕອນການຂູດກາວ, ເຮົາຈະໃຊ້ຄວາມຮ້ອນຢູ່ປະມານ 450 ອົງສາ. ຄ່ອຍໆຂູດຕາມຂອບໃຫ້ລະອຽດ ແລະ ໃຫ້ລຽບງາມ. ສັງເກດເບິ່ງຂາໃດທີ່ວ່າຍັງສູງ, ຍັງມີກາວດຳເນາະ, ໃຫ້ໃຊ້ປາຍຫົວແລ້ງຄ່ອຍໆເຄຍໃຫ້ມັນແປນອອກ. ແລ້ວບໍ່ຕ້ອງຢ້ານລາຍຈະຫຼຸດ, ເພາະວ່າຄວາມຮ້ອນ 450 ອົງສາຈະເຮັດໃຫ້ຕະກົ່ວລະລາຍໄວ. ຫຼັງຈາກເຮົາສັບລະອຽດແລ້ວ, ເຮົາຈະມາເກັບລາຍລະອຽດໂດຍລວດສັບ, ໂດຍການເອົາລວດສັບໄປຈຸ່ມກັບຕະກົ່ວເຫຼວ 138 ແລ້ວໃສ່ຝັກລົງບອດໜ້ອຍໜຶ່ງ, ທຳການສັບໃຫ້ພື້ນບອດນີ້ລຽບງາມ. ໃນຂັ້ນຕອນການສັບ, ມັນກໍຈະຊ່ວຍເກັບລາຍລະອຽດຂີ້ກາວທີ່ວ່າຍັງຫຼຸດເຫຼືອອອກມານຳ, ເຮັດໃຫ້ພື້ນແປນຂຶ້ນອີກ. ຂັ້ນຕອນການສັບທຸກເທື່ອຕ້ອງໃສ່ຝັກລົງກ່ອນ. ນ້ຳຢາຝັກຈະເຮັດໃຫ້ຕະກົ່ວລະລາຍໂຕໄດ້ດີຂຶ້ນ. ເວລາໃສ່ຝັກລົງໄປສັບ, ມັນຈະອອກດີ. ຫຼັງຈາກເຮົາສັບລະອຽດແລ້ວ, ເຮົາກໍທຳການອະນາໄມໂດຍນ້ຳຢາທິນເນີ ແລະ ຜ້າແພຂາວ. ຫຼັງຈາກເຮົາອະນາໄມ, ພື້ນບອດກໍຈະງາມລຽບແບບນີ້ເລີຍ. ຕອນຕໍ່ໄປເຮົາຈະມາເລັມກາວທີ່ຕິດນຳຫົວ R ຫົວ C ຕາມຂອບເນາະ. ພວກນີ້ຕ້ອງອະນາໄມໃຫ້ລະອຽດ, ບໍ່ຊັ້ນຖ້າວ່າເຮົາບໍ່ອະນາໄມ, ເວລາວາງເມັດລົງໄປເນາະ CPU ມັນຈະໄປຄ້ຳຕາມຂອບແບບນີ້ ວາງກໍບໍ່ຕິດເນາະ. ຕໍ່ໄປເຮົາຈະມາທຳການຂູດກາວຢູ່ກ້ອງເມັດ CPU ເນາະ. ຫຼຸມນີ້ຈະເປັນຫຼຸມທີ່ວ່າເອົາຮອງເມັດ IC ຢູ່ກ້ອງ ເມັດ CPU ເນາະ. ໂຕນີ້ຈະເປັນພວກລາຍ GPU ລາຍຊັອກ ລາຍຫຍັງເນາະ. ເມັດພວກນີ້ຖ້າວ່າເຮົາບໍ່ຂູດກາວຢູ່ຮ່ອງໂຕນີ້ອອກເນາະ ເວລາວາງລົງໄປນີ້ເມັດມັນຄ້ຳແນ່ນອນເນາະ ຄ່າ CPU ຈະບໍ່ຕິດກັບເລເຢີຂອງລາຍ CPU. ດັ່ງນັ້ນ ການເຮັດ CPU ຄວາມລະອຽດ ແລະ ຄວາມງາມຕ້ອງມາກ່ອນ ເພາະວ່າພວກນີ້ເປັນງານທີ່ລະອຽດ ແລະ ອ່ອນໂຍນ. ຫຼັງຈາກພວກເຮົາທຳການສັບເມນບອດຮຽບຮ້ອຍແລ້ວ, ຕໍ່ໄປເຮົາຈະມາທຳການແລກຕະກົ່ວຢູ່ເມັດ CPU. ຈະໃສ່ຕະກົ່ວເຫຼວເບີ 138 ອົງສາລົງໄປ ແລ້ວກະໃສ່ຝັກ. ຫຼັງຈາກນັ້ນເຮົາໃສ່ຫົວແລ້ງລໍ້ໆຕະກົ່ວໂຕນີ້ໃຫ້ໄປແລກກັບຂາ CPU ທຸກຂາໃຫ້ທົ່ວ ເພື່ອຂັ້ນຕອນການຂູດກາວ ເວລາເຮົາຂູດລາຍຈຶ່ງບໍ່ຫຼຸດງ່າຍ. ຕອນແລກຕະກົ່ວເນາະ ບໍ່ໃຫ້ແຊ່ຫົວແລ້ງດົນເນາະ, ແຊ່ຢູ່ປະມານ 3 ວິໃຫ້ຍົກຫົວແລ້ງອອກ. ຕໍ່ໄປເຮົາຈະທຳການຂູດກາວເນາະ ໂດຍການເປົ່າຮອດແອລົງໄປ ໃຊ້ຄວາມຮ້ອນຢູ່ 300 ອົງສາ ລົມເບີ 4 ເນາະ. ເປົ່າລົງໄປຈຸດທີ່ມີກາວເນາະ, ໃຊ້ປາຍແໜບ ປາຍທີ່ວ່າບໍ່ຄົມຫຼາຍເນາະ ຄ່ອຍໆເຄ່ຍກາວຈຸດດຳໆພວກນີ້ອອກເນາະ. ເປົ່າແລະເຄ່ຍເນາະ, ເວລາເປົ່າຢ່າເປົ່າດົນເນາະ, ເປົ່າປະມານ 8 ວິແລ້ວພັກຮອດແອເນາະ. ຄັນເປົ່າດົນອາດຈະເຮັດໃຫ້ເມັດ CPU ແຕກເປັນໄປໄດ້ເນາະ. ສະນັ້ນເປົ່າແລ້ວພັກ ເປົ່າແລ້ວພັກເນາະ, ບໍ່ຕ້ອງເປົ່າຢ້ຳດົນເກີນໄປ. ແລ້ວຂັ້ນຕອນການເຄ່ຍກາວເນາະ ບໍ່ໃຫ້ໃຊ້ນ້ຳໜັກມືຄົມແຮງເກີນໄປເນາະ, ໃຊ້ນ້ຳໜັກມືເບົາໆ ຄ່ອຍໆເຄ່ຍກາວພວກນີ້ມັນກໍຫຼຸດອອກງ່າຍ. ແລ້ວກໍເກັບລາຍລະອຽດໃຫ້ດີເນາະ, ບໍ່ຊັ້ນຖ້າວ່າມີກາວເນາະ ເຮົາບ່ອນ CPU ເນາະ ຈະເຮັດໃຫ້ CPU ຂາຕ່ຳຂາສູງ, ສະນັ້ນເຮົາຕ້ອງເກັບໃຫ້ລະອຽດ ແລະ ງາມເນາະ. ຫຼັງຈາກເກັບລະອຽດແລ້ວກໍເອົາແປງມາຂັດເນາະ ໃຫ້ຂີ້ກາວພວກນີ້ຫຼຸດອອກ. ຫຼັງຈາກຂັດແລ້ວ ເຮົາຈະມາສັບລຽບອີກບາດໜຶ່ງເນາະ, ສັບໃຫ້ຂາມັນຕ່ຳເນາະ, ເວລາບ່ອນຂາມັນຈຶ່ງສະເໝີກັນເນາະ. ເວລາສັບບໍ່ໃຫ້ແຊ່ຫົວແລ້ງດົນເກີນ 4 ຫາ 5 ວິເນາະ, ແຊ່ໜ້ອຍໜຶ່ງແລ້ວພັກເນາະ, ແຊ່ໜ້ອຍໜຶ່ງແລ້ວພັກເນາະ. ຫຼັງຈາກຂາລຽບດີແລ້ວເນາະ, ຕໍ່ໄປເຮົາກໍອະນາໄມເນາະ, ອະນາໄມດີໆ. ຕົວໃດທີ່ວ່າມັນມີຂີ້ກາວຂີ້ຫຍັງ ເຮົາກໍເປົ່າແລ້ວຄ່ອຍໆເຄ່ຍອອກນະ, ເພາະວ່າຕົວນີ້ຕ້ອງໃຫ້ລະອຽດ ໃຫ້ງາມ. ຕໍ່ມາເຮົາຈະເອົາມີດເບີ 11 ເນາະ ມາຂູດກາວຢູ່ຂອບເມັດເນາະ. ກາວຕົວນີ້ກໍສຳຄັນຫຼາຍ ຢ່າໃຫ້ມັນມີເລີຍເນາະ, ຖ້າມັນມີມັນຈະໄປຄ້ຳ R ຢູ່ຂອບໆໄດ້ເນາະ, ສະນັ້ນຕ້ອງເຄ່ຍໃຫ້ລະອຽດເນາະ. ຕໍ່ໄປເນາະ ເຮົາຈະມາທຳການບ່ອນຂາ CPU ເນາະ. ການບ່ອນຂາ CPU ຂ້າພະເຈົ້າຈະໃຊ້ເພດທຳມະດາເນາະ, ໃສ່ຮອງ ໃສ່ທິດຊູເນາະ, ໃສ່ເພດປົກລົງໄປ ແລ້ວໃສ່ຕະກົ່ວເບີ 183 ເນາະ. ຕະກົ່ວຕົວໃດກໍໄດ້ເນາະ, ກ່ອນຈະບ່ອນຕະກົ່ວກໍເບິ່ງຕະກົ່ວກ່ອນວ່າເຫຼວບໍ່ເນາະ, ຖ້າຕະກົ່ວເຫຼວກໍສັບໃສ່ຜ້າຂາວກ່ອນເນາະ ແລ້ວຄ່ອຍເອົາມາບ່ອນເນາະ. ໃຊ້ຄວາມຮ້ອນບ່ອນເນາະ ຢູ່ປະມານ 300 ອົງສາເນາະ, ເປົ່າລົງໄປເນາະ, ພະຍາຍາມເຮັດໃຫ້ເພດແອ່ນຂຶ້ນເນາະ, ຢ່າເຮັດໃຫ້ເພດໂກ່ງເນາະ. ຖ້າວ່າເພດໂກ່ງຫຼາຍເນາະ ຈະເຮັດໃຫ້ຕະກົ່ວຕິດກັນນະ. ນີ້ເພດແອ່ນ ແລ້ວກໍເປົ່າອອກມາເນາະ. ທີນີ້ເຮົາກໍຄ່ອຍໆຈິ້ມເພດອອກເນາະ, ມາສັງເກດເບິ່ງຂາວ່າງາມຄົບຫຼືບໍ່ເນາະ. ເປົ່າອີກໜ້ອຍໜຶ່ງເນາະ ເພື່ອໃຫ້ມັນອອກງ່າຍເນາະ. ຫຼັງຈາກເຮົາຈິ້ມເພດອອກມາເນາະ ເຮົາກໍມາສ່ອງເບິ່ງເນາະວ່າຂາຄົບຫຼືບໍ່. ຖ້າວ່າຂາຄົບດີແລ້ວເນາະ ຕໍ່ໄປເຮົາກໍຈະມາເປົ່າຢ້ຳອີກໜ້ອຍໜຶ່ງ ເພື່ອໃຫ້ຂາມັນຕັ້ງງາມສະເໝີກັນເນາະ. ເມື່ອເຮົາເຊັກຂາ CPU ຂາຄົບເບິດແລ້ວ ຕໍ່ໄປເຮົາຈະມາທຳການວາງ CPU. ຂັ້ນຕອນການວາງ CPU ຂ້າພະເຈົ້າຈະບໍ່ໃສ່ຝັກກ່ອນເນາະ, ຈະເອົາເມັດໂຕ CPU ນີ້ປະກົບລົງໄປກ່ອນເນາະ, ເພາະວ່າຝັກຈະມີຢູ່ຂາແລ້ວເນາະ, ເຮົາບໍ່ໄດ້ອະນາໄມຂາມັນເທື່ອເນາະ. ເຮົາເປົ່າລົງໄປໜ້ອຍໜຶ່ງກ່ອນເນາະ, ໃຫ້ຂາບາງຂານີ້ຕິດກັບພື້ນບອດກ່ອນ, ບໍ່ໃຫ້ເມັດເໜັງກ່ອນເນາະ. ແລ້ວຫຼັງຈາກນັ້ນເນາະ ເຮົາຄ່ອຍໆເອົາຝັກເນາະ ມາບີບໃສ່ຕາມຂ້າງເນາະ ສີ່ມຸມແບບນີ້ເນາະ. ແລ້ວເຮົາກໍເປົ່າຢ້ຳລົງອີກເນາະ. ສັງເກດເບິ່ງເມັດເນາະ, ຖ້າວ່າເມັດມັນເກີດການດຶງໂຕເຂົ້າ ເຮົາເອົາແໜບສະກິດເໜັງໜ້ອຍໜຶ່ງເນາະ. ຖ້າວ່າເໜັງໄດ້ລຽບຮ້ອຍແລ້ວເນາະ ຖືວ່າຂາມັນຕິດດີແລ້ວເນາະ. ຕໍ່ໄປເຮົາກໍເຮັດໃຫ້ບອດເຢັນນະ. ຫຼັງຈາກບອດເຢັນແລ້ວ ເຮົາກໍມາສ່ອງເບິ່ງຂີ້ຕະກົ່ວວ່າມັນມີຂີ້ຕະກົ່ວຕິດຫົວຊີບໍ່ເນາະ. ຫຼັງຈາກເຮົາເຊັກບອດສະອາດລຽບຮ້ອຍແລ້ວ ຕໍ່ໄປເຮົາມາລອງຈັບກະແສຂອງເຄື່ອງເບິ່ງເນາະ, ລອງມາກົດເປີດບາດໜຶ່ງເບິ່ງວ່າກະແສກິນປົກກະຕິບໍ່ເນາະ. ອັນນີ້ເຮົາຄີບກົດບາດໜຶ່ງເນາະ ກິນ 0.15 ເນາະ. ຖືວ່າກະແສເລີ່ມຕົ້ນແມ່ນໄດ້ດີເນາະ ແລ້ວກໍຕົກສູນເນາະ. ຕໍ່ໄປເຮົາກໍເອົາຈໍມາໃສ່ເນາະ ແລ້ວກໍໃສ່ສະພາຍ ແລ້ວກໍລອງເປີດເບິ່ງວ່າຈະເປີດຕິດຫຼືບໍ່ເນາະ. ຂັ້ນຕອນການນີ້ກໍຈະຫຍຸ້ງຍາກໜ້ອຍໜຶ່ງເນາະ ເພາະວ່າ 12 Pro Max ໃສ່ສາຍສະພາຍຕ້ອງໃສ່ກັບດ້ານເນາະ. ຫຼັງຈາກເຮົາຄີບເປີດແລ້ວ ສັງເກດເບິ່ງເນາະ ກະແສເລີ່ມສະວິງຕາມປົກກະຕິເນາະ. ກິນໄປຮອດ 1 ແອມ 2 ແອມເນາະ Apple ຂຶ້ນເນາະ ຂຶ້ນຈໍເນາະ. ຖືວ່າຜ່ານເນາະ ແບບນີ້ເນາະ. ກໍຂໍຂອບໃຈທຸກຄົນທີ່ຮັບຊົມຈົນຈົບຄລິບ.